ໃຕ້ຟືນໃຕ້ໄຟຈັ່ງໃດຊະແມ່ນີ້? ບໍ່ມີໄຟຫັ້ນແຫຼະ ຈະວ່າຮ້ອນແທ້ໆ ຍັງວ່າບໍ່ມີໄຟ ເພິ່ນມີແຕ່ໂຊລາເຊວ ເພິ່ນຊື້ໃຫ້ກັນພຸ້ນແຫຼະ ຕິດຢູ່ນຳທາງນອກນີ້. ມີແຕ່ຮຸ່ງຢ່າງດຽວ ແຕ່ບໍ່ມີພັດດອກພັດລົມ. ບໍ່ມີພັດລົມ ບໍ່ມີໄຟ ຍັງວ່າລຳບາກ ຍັງວ່າປຶກສາກັບນ້ອງນາງຫັ້ນແຫຼະ ເວົ້າກັນ ນ້ອງນາງກໍໄດ້ວ່າຢາກຢືມເງິນ ຢາກຢືມເງິນອັນບ່ອນເພິ່ນເຮັດວຽກຫັ້ນແຫຼະ. ເພາະວ່າຄ່າເຂົ້າໄຟຫັ້ນແມ່ນວ່າ 10,000. ໄດ້ຖາມແລ້ວບໍ່? ຖາມແລ້ວ ເຂົາວ່າ 10,000 ລະເຄື່ອງຫັ້ນຢູ່ນຳເຂົາໝົດ ອີ່ຫຍັງກໍດີ ຢູ່ກັບເຂົາໝົດ. ຄືຈົບຢູ່ໃນຫັ້ນ. ບໍ່ທັນໄດ້ວ່າເຂົ້າດອກ ຖາມຊື່ໆແຫຼະ ມາປຶກສາກັບນາງນາງ ແລ້ວວ່າຊິເຮັດແນວໃດວ່າ ນາງນາງວ່າຢາກຢືມເງິນ ຢາກຢືມເງິນນັ້ນບ່ອນເພິ່ນເຮັດວຽກຫັ້ນແຫຼະ. ຢາກຢືມເງິນນຳເຈ້. ຢາກຢືມເງິນນຳເຈ້ ເຈ້ເພິ່ນຢາກໃຫ້ຖອກອັນ ມື້ໜຶ່ງ 50 ຫັ້ນນະ ຢາກຕັດເອົາມື້ໜຶ່ງ 50 ວ່າຊັ້ນຊະ ເພາະວ່າໄປເຮັດວຽກຫັ້ນມື້ໜຶ່ງ 80. ໂດຍ. ເພິ່ນໄປເຮັດວຽກມື້ໜຶ່ງ ຕັດ 80 50 ແລ້ວມັນກໍເບິດ. ໂອ້ ງ່າຍວ່າຖ້ານ້ອງນາງໄປເຮັດວຽກແຕ່ລະມື້ນີ້ ວັນໜຶ່ງ 80. ວັນໜຶ່ງ 80. ແຕ່ຊິຫັກຄ່າແຮງນີ້ມື້ລະ 50 ພັນ. ມື້ລະ 50 ພັນ. ແຕ່ນ້ອງນາງນະໄດ້ຖືກັບມານີ້ 30 ພັນ. ເຫຼືອ 30 ພັນ ກໍຍັງບໍ່ໄດ້ອີກ ພັດຄ່າລົດອັນໄປຫັ້ນເດ້ ແຕ່ລະມື້ຫັ້ນ. ແມ່ນ. ຄ່າລົດ 20 ພັນ. ແລ້ວກໍເຫຼືອແຕ່ 10 ພັນແຫຼະ ແລ້ວເວົ້າກັນແບບນີ້ ເວົ້າກັນ ໃຊ້ຣີໂມດແລ້ວນີ້ເນາະ. ເລື່ອນມາໄດ້ມຸກ. ເຮັດເອງແຫຼະນີ້ຮະ. ນີ້ໄດ໋ ໂອ້ ຣີໂມດນີ້ເດ້. ເອົາ ລອງປິດເບິ່ງດູ ລອງປິດເບິ່ງດູ ປິດຢູ່ລືມ. ໄກ່ກໍເຂົ້າໄດ້ແລ້ວນີ້ ຄືບໍ່ປິດ. ມັນຈະຕົວງາມແທ້ເນາະ ເນາະ ລ້ຽງໄກ່ແບບທຳມະຊາດ ວິຖີຊີວິດ. ຖ້າມີໄກ່ໄຂ່ເນາະ ມາລ້ຽງກໍຄັກຢູ່ເດ້ນີ້. 7 ປີ ເກືອບສ່ຳນ້ອງຊາຍເນາະ. ບ່າວຄົນນ້ອຍ ສະບາຍດີ. ໂດຍ ເອົາ ເຮືອນຢູ່ໃສ? ເຮືອນຢູ່ນີ້. ຫຼັງນີ້ບໍ່? ໂດຍ. ໂອ້. ຢູ່ໃກ້ກັບເພິ່ນນີ້ແຫຼະ. ແລ້ວເຮືອນແມ່ນາງໄດ້ຢູ່ໃສ? ພຸ້ນ ຫຼັງທາງໜ້າພຸ້ນ. ຫຼັງທາງຂ້າງເບິ່ງນະ. ບໍ່ໄດ້ເຂົ້າມາ ຊິເຂົ້າ 3 ປີນີ້ແຫຼະ ທາງນີ້. ດຽວຊິເຫັນເນາະດຽວນີ້. ແມ່ນ ລູກບໍ່ຜູ້ນີ້ນະ? ໂດຍ ລູກເພິ່ນມາຫຼິ້ນນຳອັນເອື້ອຍມຸກເອື້ອຍຝົນຢູ່ນີ້ແຫຼະ. ໂອ້ ມາອຸ້ມເພິ່ນເມືອ ຢ້ານເພິ່ນແອວ. ໂດຍ. ສະບາຍດີນະແມ່. ສະບາຍດີລູກ. ບໍ່ເວົ້າຊ້ຳ. ຜູ້ດຽວນີ້ບໍ່? ໂດຍ ຜູ້ດຽວ. ສະບາຍດີເດີ. ໂດຍ. ເອົາຄົນນ້ອຍເມືອກັນເດີບັດນີ້. ໂດຍ ໂດຍ ມາດິນພີ່ເນາະ. ປ້ອ ໄກເຕີບ ນີ້ເຫັນແຕ່ໃນຄລິບ ພໍ່ແມ່ພີ່ນ້ອງເອີຍ ວ່າເຮືອນແມ່ນາງ ແລ້ວກະຫຼັງນີ້ເປັນເຮືອນລາວເນາະ ເຮືອນປ້ານາງທາງພຸ້ນ. ໂອ້ ໂດຍ ບາດນີ້ພໍ່ແມ່ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ. ພໍດີທາງສາວບຸນໄດ້ເຂົ້າມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ມີທາງເອື້ອຍເນາະ ຢູ່ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ຫຼືວ່າຜູ້ໃຫຍ່ເນາະ ເພິ່ນເຫັນທາງເຄສຂອງນ້ອງພາມີ ວ່າທາງອັນນ່າ ຈັກເພິ່ນຊື່ຈັ່ງໃດກໍສາວບຸນກໍຈຳບໍ່ໄດ້ເນາະ ແຕ່ວ່ານ້ອງພາມີເອີ້ນວ່າດອງນີ້ແຫຼະ ວ່າເພິ່ນຢາກເອົາໄຟເຂົ້າ ພໍ່ແມ່ພີ່ນ້ອງເອີຍ ຢາກໄຟເຂົ້າ ແຕ່ວ່າເພິ່ນຢາກໄດ້ນຳຢູ່ 10,000 ບາດເນາະ. ໂດຍ ແຕ່ເພິ່ນເຫັນໃນທາງຊ່ອງຂອງນ້ອງພາມີ ເພິ່ນກໍເລີຍຢາກໃຫ້ທາງສາວບຸນເຂົ້າມາຖາມລາຍລະອຽດອີກເທື່ອໜຶ່ງວ່າເປັນຈັ່ງໃດ ຟືນໄຟເຂົ້າໄດ້ປະມານເທົ່າໃດ ຖ້າວ່ານັ້ນຫັ້ນ ເພິ່ນໃຫ້ເຂົ້າມາຖາມກ່ອນເນາະ. ແຕ່ວ່າຕອນນີ້ຫັ້ນທາງເອື້ອຍເພິ່ນກະຍັງບໍ່ໄດ້ຝາກເງິນມາ ແຕ່ວ່າເພິ່ນໃຫ້ເຂົ້າມາຖາມກ່ອນ ພໍ່ແມ່ພີ່ນ້ອງເອີຍ. ເອື້ອຍລາວວ່າຢູ່ໃນຫຼັກໝື່ນນີ້ກະຄືຊິຊ່ວຍໄດ້ ແຕ່ໃຫ້ເຂົ້າມາຖາມລາຍລະອຽດອີກເທື່ອໜຶ່ງກ່ອນເນາະ. ເປັນເຄສຂອງນ້ອງພາມີຫຼັງນີ້ເດີ ພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ເຂົ້າມາໝູ່ບ້ານສາຍບຸນໜຶ່ງນີ້ ຊິເຂົ້າ 3 ປີແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນໝູ່ບ້ານເບິດເລີຍເນາະ. ແມ່ນ. ໂອ້ ແຕກຕ່າງປ່ຽນຫຼາຍ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ເຮົາ ເມື່ອກ່ອນນີ້ກະຊິເປັນຊ່ຳໝູ່ບ້ານເຮົາອີກໝູ່ບ້ານໜຶ່ງ ເຂົ້າມາເກືອບຢູ່ຊຸມື້ເນາະ ທີ່ເຮົາໄດ້ມາຊົດຊ່ອຍເຫຼືອໝູ່ບ້ານສາຍບຸນໜຶ່ງ ພໍ່ແມ່ພີ່ນ້ອງເອີຍ. ກະຊິໄດ້ເຂົ້າມາຢ້ຽມມາຢາມເຄື່ອງປູກເຄື່ອງຝັງແລ້ວ. ປ້າໂທ້ ເຈົ້າຂອງບ້ານຢູ່ຢູ່ບໍ່ນໍ? ແລ້ວມີກິ່ງກົດຢູ່ບໍ່ນີ້? ບໍ່ມີ. ເອີ ນັ້ນເດ້ ໄດ້ກິ່ງກົດ. ຂໍອະນຸຍາດເຂົ້າບ້ານໜ່ອຍເດີເນາະ. ກະລິງຕິງຕິງຕິງ ຫຼືວ່າໃຊ້ຣີໂມດກົດເນາະ. ສະອາດສະອ້ານດີເຮືອນຊານ. ແມ່ນເນາະ. ເດີນ ປູກການປູກຜັກລາວກໍເບິ່ງແດ່. ໂອ້ເນາະ. ແມ່ນ. ໂອ້ ຄັກແທ້ອັນນີ້ບໍ່. ໂອ້ຍ ຢຽບເບິ່ງ ຢຽບໝາກພິກລາວເດີນີ້. ແມ່ນດີແລ້ວນະ ມີແຕ່ເບ້ຍ ເຄື່ອງປູກລາວນີ້ວ່າຕ້ອງມີເດ້. ການປູກຜັກບົ່ວ ບໍ່ໄດ້ຫາວ່າພື້ນທີ່ວ່າບໍ່ມີ ພໍ່ແມ່ພີ່ນ້ອງເອີຍ ແຄ່ເຮັດຮາງຂຶ້ນກໍສາມາດທີ່ວ່າມີຜັກມີຫຍ້າກິນໄດ້. ແມ່ນ. ເນາະ ນີ້ແຫຼະເພິ່ນເອີ້ນວ່າ ແລ້ວກໍແບບປະຢັດທີ່ແກ່ນີ້ເນາະ ມັນ ແມ່ນ. ທາງພີ້ເຮົາທຳຄວາມສະອາດ ຫຍ້າກໍບໍ່ຂຶ້ນເນາະ. ແມ່ນ. ຖ້າຂະຫຍັນ ຢູ່ໃສກໍມີຜັກມີຫຍ້າກິນເນາະ. ແມ່ນ. ສວນຜັກສວນໂຫລະພາລາວ ໂຫລະພາແບບບ້ານເຮົາເດ້ນີ້. ເຈົ້າຍ່າງຄູ່ມື້ ເຈົ້າຍ່າງ ເຈົ້າລະວັງເດີ ຢ້ານຢຽບຜັກເພິ່ນໄດ້ນີ້. ໝາກພິກລາວແຫຼະນີ້ ເຕັມຢູ່. ອ້າວ ສາວນ້ອຍ ສະບາຍດີລະ. ໂດຍ ສະບາຍດີເດີ. ໂອ້ຍ ສະບາຍດີ ໂດຍ. ຄືສະອາດສະອ້ານຄັກແທ້ນີ້ ເນາະ. ໂດຍ ສະບາຍເລີຍ. ໂອ້ ກາບຄັກແທ້ນີ້. ນັ່ງທີ່ລູກ ນັ່ງໄວ້ເດີ ນັ່ງ ນີ້ກໍໄດ້ລະ. ເນາະ ກ້ຽງກວຍ ອັນນີ້ເປັນຕຽງນອນບໍ່ນີ້ແມ່? ຂ້າງໃນນີ້ ວ່າອັນບ່ອນກິນເຂົ້າຫັ້ນແຫຼະ ວ່າຊິ ຕະກີ້ວ່າຊິອັນດັງໄຟຢູ່ໃນ ດັງໄຟຢູ່ໃນ ບັດນີ້ລະມັນຄວັນເຮົາດັງຟືນຫັ້ນນະ ມັນ ໂດຍ ລະຍ້າຍອອກມານອກ ມັນຄວັນເຂົ້າໄປທາງໃນພຸ້ນ ກໍເລີຍມາເກາະ ຝາແຝດບໍ່ນີ້? ວ່າຄືກັນແທ້. ນັ່ງດີໆ ລູກ ນັ່ງ ນັ່ງຫຍັບມາພີ້. ນີ້ໄມໃສ່ສາວນ້ອຍນະ ຄືຊິເວົ້າເກັ່ງຢູ່ພຸ້ນ. ຊື່ຈັ່ງໃດລູກ? ຊື່ໄຂ່ມຸກ. ນ້ອງໄຂ່ມຸກ. ໂດຍ ຈັກປີ? ອາຍຸ 7 ປີ. ອາຍຸ 7 ປີ. ເຈົ້າເດ້? ອາຍຸ 6 ປີ. ຊື່ຫຍັງເຈົ້າ? 6 ປີ. ນ້ອງຝົນ ອາຍຸ 6 ປີ. ໄລ່ປີ ທ້າຍປີຫົວປີເລີຍ ທ້າຍປີຫົວປີ. ແມ່ໄປໃສຊະລູກ? ຢູ່ໃນເມືອງພຸ້ນແຫຼະ. ໄປເຮັດວຽກບໍ່? ບໍ່ແລ້ວ ກໍຢູ່ ໄດ້ລູກນ້ອຍອີກໄດ໋. ເພິ່ນໄດ້ນ້ອງນ້ອຍອີກ. ໂດຍ ຢູ່ໃນເມືອງ ແຕ່ວ່າຢູ່ນຳເຈົ້ານະ ຢູ່ສອງຄົນນີ້? ໂດຍ. ຢູ່ອັນນັ້ນກັບນາງເອື້ອຍເພິ່ນນີ້ເດ້. ຜູ້ເອື້ອຍເພິ່ນ ນ້ອງນາງຫັ້ນເດ້. ນ້ອງນາງ. ໂດຍ. ໂອ້ ຜູ້ນັ້ນນະເອື້ອຍບໍ່? ເອື້ອຍໄດ້ນະ. ອໍ ຄິດວ່າແມ່ໄດ໋ຜູ້ນັ້ນນະ. ບໍ່ ເອື້ອຍ. ໂອ້ ຜູ້ນັ້ນນະ ເຮົາຖາມນະ. ຊື່ນາງເອື້ອຍ ສາວນາງນັ້ນເອື້ອຍ. ໂດຍ. ໄປໃສຊະເພິ່ນເລີຍ? ໄປຕະຫຼາດ ໄປຂາຍຜັກຕະຫຼາດ ໄປຂາຍຜັກນຳເຂົາ. ໂອ້ ແບບວ່າອັນບໍ່ໄດ້ແມ່ນເອົາຜັກເຈົ້າຂອງໄປຂາຍບໍ່? ບໍ່ ໄປຂາຍນຳເພິ່ນ ໄປສ້ອມຜັກສ້ອມອີ່ຫຍັງ ແບບໄປຂາຍຊ່ອຍເພິ່ນ. ເວົ້າງ່າຍວ່າໄປເປັນລູກຈ້າງເພິ່ນ. ໂດຍ ຢູ່ໃນຕະຫຼາດ. ເປັນລູກຈ້າງ. ໂດຍ. ຕະຫຼາດໃດເພິ່ນໄປແມ່? ຕະຫຼາດໃຫຍ່ຫັ້ນແຫຼະ. ຕະຫຼາດຫຼັກ 8 ບໍ່? ບໍ່ ຕະຫຼາດໃຫຍ່ໂລດ. ໂອ້ ຕະຫຼາດສາມັກຄີໄຊ ເພິ່ນບໍ່? ເສັ້ນອັນໜຶ່ງນີ້ບໍ່? ໄປທາງເສັ້ນອັນໜຶ່ງ ສາມັກຄີໄຊ ຫຼືວ່າສະຫວັນໄຊ? ສະຫວັນໄຊ. ສະຫວັນໄຊເນາະ. ສາມັກຄີໄຊຫັ້ນຢູ່ພຸ້ນ. ຜູ້ຢູ່ພຸ້ນເນາະ. ສະຫວັນໄຊ ຕະຫຼາດໃຫຍ່ສະຫວັນໄຊ. ອໍ ໄປຈັ່ງໃດເພິ່ນໄປ? ຂີ່ລົດຈັກໄປບໍ່ ຫຼືຍ່າງໄປ? ບໍ່ ຍ່າງໄປຫັ້ນແຫຼະ ຕື່ນມາໄປແຕ່ເຊົ້າ ຕື່ນມາກໍໄດ້. ອໍ ຍັງມືດສະຫຼົວຢູ່ໄດ໋ ເພິ່ນໄປຫາ. ຍ່າງໄປຮອດຕະຫຼາດພຸ້ນບໍ່ ຫຼືວ່າ? ບໍ່ ຍ່າງໄປທາງນີ້ແຫຼະ. ແລ້ວກໍລັດລົດ ນັ່ງລົດໄປ ແລ້ວກໍນັ່ງລົດໄປ. ຄຸ້ມຄ່າຢູ່ບໍ່ ໄປແຕ່ລະເທື່ອ? ກໍບໍ່ຄຸ້ມປານໃດແຫຼະ. ປ້າ ຍ່າງໄປທາງນີ້ກໍບໍ່ໃກ້ເດ້ເນາະ. ບ້ານເຮົາເນາະ ອັນແນວອັນຄ່າແຮງບ້ານເຮົາ ໃຫ້ຄຸ້ມ ແມ່ນ ໃຫ້ກຸ້ມກໍບໍ່ກຸ້ມແຫຼະ. ຍ່າງໄປນັ່ງລົດຕໍ່ພຸ້ນ ຂາກັບມານັ່ງລົດມາພີ້ ແລ້ວກໍຍ່າງເຂົ້າມາ. ໂດຍ. ຢ່າງໜ້ອຍກໍມີລົດຈັກ ຈັກບັນດາຄັນໜຶ່ງ ຂີ່ໄປວຽກໄປງານກໍໄຄຢູ່ເນາະ. ໂດຍ. ແມ່ນ. ມີລົດຈັກກໍໄຄຢູ່. ເຈົ້າຈຳໄດ້ບໍ່ທີ່ເຮົາໄປງານແຕ່ງນ້ອງລາຕີ ທີ່ເພິ່ນນັ່ງຢູ່ຮົ່ມຕົ້ນມ່ວງນະ ທີ່ຂ້ອຍວ່າສາວນີ້ລາວຍະນັ່ງຖ້າພີ່ນ້ອງມາຮັບເອົາບໍ່ນີ້? ໂອ້ ນັ້ນແຫຼະ. ຜູ້ນັ້ນບໍ່? ແມ່ນບໍ່ແມ່? ແມ່ນແຫຼະ. ໂອ້ ໂອ້ ປາກທາງຫັ້ນນະ. ເຈົ້າກໍຮູ້ວ່າມື້ນັ້ນນະ. ເອົ້າ ກໍແຕ່ງໃຫ້ເພິ່ນໄປເດ້. ເພິ່ນໃສ່ຊຸດສີຊົມພູເນາະ. ແມ່ນບໍ່? ແມ່ນແຫຼະ. ນັ້ນແຫຼະນ້ອງນາງນະ. ເປັນເອື້ອຍຂອງເພິ່ນນີ້. ແມ່ນແຫຼະ. ໂດຍ ທັງເບິດຢູ່ໃນນີ້ຈັກຄົນນີ້ແມ່? ສີ່ຄົນ. ມີເຈົ້າ ແລ້ວກະສາວນາງ ແລ້ວກະເພິ່ນ. ໂດຍ. ນ້ອງໄຂ່ມຸກບໍ່? ໂດຍ. ນ້ອງນ້ຳຝົນ. ນ້ອງນ້ຳຝົນ. ຢາກເມືອໄວ້ຢູ່ນາເດ້ ຄືຝົນຊິຕົກດີ. ມານຳພີ້ດູລະ. ຢາກໄປແດ່. ມາພີ້ໄວ້ ຄືຊິຮູ້ເນາະ. ແມ່ນ. ຮຽນຫ້ອງໃດໄດ້ລະ? ຍັງບໍ່ໄດ້ຮຽນ ເດືອນ 9 ນີ້ແຫຼະ ເຂົາຈັ່ງຊິຮັບເອົາ ເພາະວ່າອາຍຸບໍ່ທັນໄດ້ເຖິງເດ້. ນ້ຳຝົນນີ້ 6 ປີ ເພິ່ນຍັງ 6 ປີ. ເພາະວ່າ 6 ປີນີ້ເດ້. ອໍ ບໍ່ຄືອັນນ່າ ທາງເຊໂນເຮົາໄດ້ເນາະ. ແມ່ນ. ທາງເຊໂນເຮົາມີເງິນນີ້ໄປຝາກອະນຸບານ ໄດ້. ລູກເຮົານີ້ໄປຝາກຕັ້ງແຕ່ 2 ປີ 4 ເດືອນ. ຕອນນີ້ເພິ່ນກໍແນະນຳໃຫ້ເຂົ້າອະນຸບານຢູ່ ເຮົາກໍບໍ່ມີເງິນເດ້ຊະ ມັນຍາກໄປສົ່ງອີກ. ໄຂ່ມຸກລະສາໄດ້ຮຽນຢູ່ບໍ່ລະ? ເຂົ້າແລ້ວ. ຫ້ອງໃດເຈົ້າ? ຫ້ອງ ປ.1 ພັດເດືອນ 9 ກໍຂຶ້ນຫ້ອງ ປ.2. ຮຽນຢູ່ບ້ານທາດນີ້ບໍ່? ໂດຍ. ອໍ ໄປຈັ່ງໃດຊະ? ໄປແບບອັນ ໄປນຳເຂົາເຈົ້າ. ນຳອັນນີ້ເດ້ ນຳອັນນາງຫຼ້ານີ້ເດ້ ນາງຫຼ້ານີ້. ໂອ້ ເອີ ຫຼ້າຕຸ້ຍນີ້ບໍ່? ໂດຍ. ຫຼ້າອ້ວນ. ຫຼ້າອ້ວນ ເວົ້າຫຼ້າອ້ວນ ຮູ້ໝົດເລີຍ. ແລ້ວກໍຊ່ອຍນ້ຳມັນເພິ່ນ. ເພາະວ່ານ້ອງອັນນານັ້ນໄປຮຽນຢູ່ນີ້ເນາະ. ໂດຍ ລູກນາງຫຼ້າກໍໄປຮຽນຢູ່ນີ້ ໄດ້ຮຽນນຳກັນ. ນ້ອງຟ້າໃສບໍ່? ຟ້າໃສ ນ້ອງທັນວາ. ແມ່ນ ອໍ ເພິ່ນວ່າໄອ້ສາວບຸນງາມກວ່າແມ່ເພິ່ນນະ. ເຮົາກໍໄດ້ເຂົ້າມາອີກມື້ນີ້. ແມ່ຊື່ຈັ່ງໃດກໍແມ່ເຈົ້າ? ຊື່ອຸດຕະມະ. ຫຶ? ອຸດຕະມະ. ອຸດຕະມະ. ແມ່ອຸດຕະມະ. ແຕ່ຄືນ້ອງພາມີເອີ້ນຫຍັງ ຄືວ່າແມ່ແດງຫຍັງ ແມ່ນບໍ່? ຊື່ຫຍັງກໍ ແມ່ນນ້ອງພາມີເອີ້ນເຈົ້າເອີ້ນແນວໃດ? ດອງຫຍັງກໍ ເອີ້ນມະໂລດ. ບໍ່ ບໍ່ແມ່ນ ບໍ່ແມ່ນນີ້ມັ້ງ ອັນນ້ອງພາມີເອີ້ນນະບໍ່? ແມ່ນ ເພິ່ນວ່າ ແມ່ນນີ້ບໍ່ ຫຼືວ່າລອງ ຫຼືວ່າແມ່ຫັ້ນນະ ເພິ່ນເບິ່ງໃນຄລິບເພິ່ນນະ. ໂດຍ ໃນກາງຄ່ຳກາງຄືນນະ ຢູ່ໃຕ້ຟືນໃຕ້ໄຟຈັ່ງໃດຊະແມ່ນີ້? ບໍ່ມີໄຟຫັ້ນແຫຼະ ຈະວ່າຮ້ອນແທ້ໆ ຍັງວ່າບໍ່ມີໄຟ ເພິ່ນມີແຕ່ໂຊລາເຊວ ເພິ່ນຊື້ໃຫ້ກັນພຸ້ນແຫຼະ ຕິດຢູ່ນຳທາງນອກນີ້. ມີແຕ່ຫຸ່ງຢ່າງດຽວ ແຕ່ບໍ່ມີພັດດອກພັດລົມ. ບໍ່ມີພັດລົມ ບໍ່ມີໄຟ ຍັງວ່າລຳບາກ ຍັງວ່າປຶກສາກັບນ້ອງນາງຫັ້ນແຫຼະ ເວົ້າກັນ ນ້ອງນາງກໍໄດ້ວ່າຢາກຢືມເງິນ ຢາກຢືມເງິນອັນບ່ອນເພິ່ນເຮັດວຽກຫັ້ນແຫຼະ. ເພາະວ່າຄ່າເຂົ້າໄຟຫັ້ນແມ່ນວ່າ 10,000 ໄດ້ຖາມແລ້ວບໍ່? ຖາມແລ້ວ ເພິ່ນເຂົາວ່າ 10,000 ລະເຄື່ອງຫັ້ນຢູ່ນຳເຂົາໝົດ ອີ່ຫຍັງກໍດີ ຢູ່ກັບເຂົາໝົດ. ຄືຈົບຢູ່ໃນຫັ້ນ ອັນນະ ຄືສາມາດຢູ່ຫັ້ນເບິດເລີຍ. ຢູ່ນຳເຂົາໝົດເລີຍ ເຂົາວ່າ 10,000 ຖາມພວກມາເກັບໄຟນີ້ນະ. ໂອ້ ແລະບໍ່ທັນໄດ້ວ່າເຂົ້າດອກ ຖາມຊື່ໆ ແຫຼະ ມາປຶກສາກັບນາງນາງ ແລ້ວວ່າຊິເຮັດແນວໃດວ່າ ນາງນາງວ່າຢາກຢືມເງິນ ຢາກຢືມເງິນນັ້ນບ່ອນເພິ່ນເຮັດວຽກຫັ້ນແຫຼະ. ຢາກຢືມເງິນນຳເຈ້. ຢາກຢືມເງິນນຳເຈ້ ເຈ້ເພິ່ນຢາກໃຫ້ຖອກອັນ ມື້ໜຶ່ງ 50 ຫັ້ນນະ ຢາກຕັດເອົາມື້ໜຶ່ງ 50 ວ່າຊັ້ນຊະ ເພາະວ່າໄປເຮັດວຽກຫັ້ນມື້ໜຶ່ງ 80. ໂດຍ ເພິ່ນໄປເຮັດວຽກມື້ໜຶ່ງ ຕັດ 80. 50 ແລ້ວມັນກໍເບິດ. ໂອ້ ງ່າຍວ່າຖ້ານ້ອງນາງໄປເຮັດວຽກແຕ່ລະມື້ນີ້ ວັນໜຶ່ງ 80 ວັນໜຶ່ງ 80 ແຕ່ຊິຫັກຄ່າແຮງນີ້ມື້ລະ 50 ພັນ. ມື້ລະ 50 ພັນ. ແຕ່ນ້ອງນາງນະໄດ້ຖືກັບມານີ້ 30 ພັນ. ເຫຼືອ 30 ພັນ ກໍຍັງບໍ່ໄດ້ອີກ ພັດຄ່າລົດອັນໄປຫັ້ນເດ້ ແຕ່ລະມື້ຫາ. ແມ່ນ ຄ່າລົດ 20 ພັນ ແລ້ວກໍເຫຼືອແຕ່ 10 ພັນແຫຼະ. ແລ້ວເວົ້າກັນແບບນີ້ ເວົ້າກັນວ່າຂໍຖອກເພິ່ນ 30 ພັນບໍ່ໄດ້ບໍ່ ໃຫ້ເພິ່ນຫັກເອົາ 30 ພັນ ໃຫ້ມັນເຫຼືອມາອັນ 50 ພັນ ແລ້ວຫັກຄ່າລົດອອກຫາ 20 ພັນ ແຕ່ລະມື້ຫັ້ນນະ. ແລ້ວບັດນີ້ໃຫ້ມັນເຫຼືອ 30 ພັນ ພໍໄດ້ຊື້ນັ້ນຊື້ນີ້ມາກິນ ເພາະວ່າເຂົ້າເພິ່ນກໍມາຊ່ອຍຢູ່ຫັ້ນນະ. ຈັກວ່າໄດ້ວ່າເວົ້າກັນ ກໍໄດ້ປາທູຈັກໂຕຈັກນັ້ນມາປີ້ງມາຫຍັງມາປົ່ນເນາະ. ຫັ້ນແຫຼະ ຈັ່ງວ່າເວົ້າກັນນະ ຈັ່ງວ່າກໍບໍ່ທັນໄດ້ເວົ້າວ່າເຂົ້າດອກ ແລ້ວກໍເພິ່ນເວົ້າສ່ຳນັ້ນ ເພິ່ນວ່າເຂົາຊິຕັດເດີ ອັນມື້ໜຶ່ງ 50 ພັນ ເພິ່ນວ່າ ລະໃຫ້ 30 ພັນ. ໂດຍ ເພິ່ນມາເວົ້າກັນ ແລ້ວມັນກໍບໍ່ມີກິນແລ້ວ ບໍ່ມີຫຍັງແລ້ວເນາະ ບັດນີ້ຄ່າລົດກໍໝົດໄປແລ້ວເດ້ 20 ພັນ ກໍເຫຼືອເງິນ 10 ພັນ ວ່າເວົ້າກັນຫັ້ນ ເນາະ ເຫຼືອເງິນ 10 ພັນມາຮອດບ້ານ. ສົມມຸດວ່ານ້ອງນາງເນາະ ນ້ອງນາງເປັນເອື້ອຍຂອງນ້ອງໄຂ່ມຸກນີ້ ເພິ່ນໄປເຮັດວຽກຂາຍຜັກ ທາງເຈ້ເພິ່ນໃຫ້ວັນລະ 80 ບັດນີ້ຖ້າຢືມເງິນນຳເພິ່ນນັ້ນ 10,000 ນີ້ ເພິ່ນຊິຫັກຄ່າແຮງນີ້ມື້ລະ 50 ພັນ ແຕ່ເຫຼືອກັບບ້ານມານີ້ 30 ຈ້າງຄ່າລົດ 20 ພັນ ເຫຼືອກັບມາເຮືອນໜຶ່ງເຫຼືອ 10 ພັນກີບ. 10 ພັນນີ້ ຂໍໂທດເພື່ອນພີ່ນ້ອງເອີຍ ຄູ່ມື້ນີ້ຂະໜົມໄດ້ສອງຫໍ່. ແມ່ນ ແຕ່ສົມມຸດວ່ານົມອັນນ່າ ແອັກຕາຊອຍກ່ອງໃຫຍ່ນີ້ໄດ້ກ່ອງດຽວ. ແມ່ນ ເນາະ ຊິໄດ້ກິນຫຍັງບາດນີ້ເນາະ ກໍບໍ່ໄດ້ກິນຫັ້ນແຫຼະ ຈັ່ງເວົ້າວ່າ ໂອ້ຍ ໄປບໍ່ລອດດອກວ່າ. ໂດຍ ປະມານນັ້ນນະ ແລ້ວຈັ່ງວ່າຟັງເບິ່ງວ່າ. ເນາະ ກະມື້ນີ້ແມ່ເອີຍ ເຮົາໄດ້ເຂົ້າມາໃນມື້ນີ້ເນາະ ມີທັງຜູ້ໃຫຍ່ທັງເຮົາ ເພິ່ນວ່າເຫັນຄລິບທາງນ້ອງພາມີ ແຕ່ໄດ້ຍິນວ່າແມ່ ແລະທາງນ້ອງນາງນີ້ວ່າຢາກໄດ້ໄຟເນາະ. ໂດຍ ແລະເພິ່ນວ່າໄດ້ຍິນຂ່າວວ່າຊິໄປຢືມ ແຕ່ວ່າຢ່າຟ້າວໃຫ້ຢືມເດີ ເພິ່ນວ່າອີກເວລາຈັກສອງສາມມື້ ແລະທາງເອື້ອຍເພິ່ນວ່າຊິຊ່ອຍ ແຕ່ວ່າຕອນນີ້ຫັ້ນເງິນນະຍັງບໍ່ໄດ້ຝາກມາ ແຕ່ເພິ່ນໃຫ້ເຂົາມາຖາມກ່ອນວ່າ ຢ້ານວ່າໄປຢືມເງິນຢືມຄຳມາແລ້ວຢ້ານຕິດໜີ້ຕິດສິນນະ. ແມ່ນ ແຕ່ວ່າເພິ່ນວ່າຂໍເວລາຈັກສອງສາມມື້ ໂດຍ ເນາະ ບໍ່ທັນໄດ້ຢືມດອກ ເວົ້າກັນ ປຶກສາກັນຊື່ໆຫັ້ນນະ. ທາງເອື້ອຍເພິ່ນກະທີ່ຜ່ານມາເພິ່ນກະຊ່ອຍມາຫຼາຍ ເພື່ອນພີ່ນ້ອງເອີຍ ກະນີ້ເພິ່ນກະໄດ້ເຫັນແລ້ວ ເພິ່ນກະວ່າໃຫ້ເຂົ້າມາຫາເບິ່ງກ່ອນ ເຄສນີ້ເອື້ອຍຢາກຊ່ອຍເພິ່ນວ່າເນາະ ເອື້ອຍຢາກຊ່ອຍແຫຼະ ໃຫ້ນ້ອງເຂົ້າມາຖາມເບິ່ງ ແລ້ວກະຄວາມລາຍລະອຽດວ່າມື້ໜຶ່ງແທ້ບໍ່ ຟືນໄຟເອົາເຂົ້າ ສາມາດມີຫຼອດຟືນຫຼອດໄຟຈັກດອກແມ່? ກໍຊິປະມານສອງດອກຫັ້ນແຫຼະ ມັນໃຊ້ບ່ອນເຮືອນຄົວ ບ່ອນເຮັດກິນນີ້ກະດອກໜຶ່ງ ໄວ້ທາງຫ້ອງນອນຫັ້ນກະດອກໜຶ່ງ ເທົ່ານັ້ນແຫຼະ. ໂດຍ ຫ້ອງນ້ຳ ຫ້ອງນ້ຳເດ້ ບໍ່ຂໍນຳເພິ່ນບໍ່? ຫ້ອງນ້ຳ ຈັກສາມດອກ ແມ່ນ ໄດ້ສາມດອກ ຂໍນຳເພິ່ນໄດ້ຢູ່ດອກ. ໂດຍ ກໍແຖບນີ້ຫັ້ນຊິເປັນກ່ຽວດຽວກັນກັບທີ່ເອົາຟືນໄຟເຂົ້າເຮືອນຂອງອັນນ້ອງທົງເອື້ອຍເກສາຕິເນາະ. ແມ່ນ. ຊິເປັນເຈົ້າດຽວກັນນີ້ບໍ່ແມ່? ເຈົ້າດຽວກັນນີ້ແຫຼະ. ໂອ້ ກໍຊິ ເຮົາເຄີຍເອົາເຂົ້າແລ້ວກໍຊິ ແມ່ນ ຄຸຍກັນກໍ ຊິ ຊິຄຸຍກັບເພິ່ນໄດ້ຢູ່. ເພາະວ່າຕອນນັ້ນກໍແຖວນີ້ກໍແມ່ນຊຸມເຮົາໄດ້ເອົາເຂົ້າເອົາຫຍັງນຳທີມງານເນາະ. ແມ່ນ. ໂດຍ ຍັງບໍ່ໄດ້ເວົ້າໂດຍເດ້. ໃສ່ຫ້ອງນອນເຈົ້ານະ ຮະ ໃສ່ເບິ່ງດູ ມາເບິ່ງແມ່ຫ້ອງນອນເຈົ້ານະ. ຮົ່ວບໍ່ໝ່ອງນອນນະ? ບໍ່ຮົ່ວແລ້ວເນາະ ງາມເລີຍເນາະ. ບໍ່ໄດ້ຮົ່ວ. ໃສ່ ໃສ່ຫ້ອງນອນ ປະຕູເລື່ອນບໍ່ນີ້ນະ? ໂອ້ ໃສ່ຣີໂມດແລ້ວນີ້ເນາະ. ເລື່ອນແບບໃດມຸກ? ເຮັດເອງແຫຼະນີ້ຮະ. ນີ້ໃດ ໂອ້ ຣີໂມດນີ້ເດ້. ເອົາ ລອງປິດເບິ່ງດູ ລອງປິດເບິ່ງດູ ປິດຢູ່ຄືນ. ໃກ້ໆ ກໍເຂົ້າໄດ້ແລ້ວນີ້ ຄືບໍ່ປິດ ອັນ ຄືບໍ່ເຕັມມື້ນີ້ແມ່? ມັນອັນ ຝາມັນເສດນັ້ນເດ້ ຝາມັນເສດ. ມັນເສດແລ້ວມາເຮັດນີ້ ເສດເຫຼືອເທົ່ານີ້ ຍັງເຫຼືອເທົ່ານີ້ ແລ້ວກໍເລີຍ ໂອ້ຍ ມັນບໍ່ມີປະໂຫຍດ ປະໄວ້ ກໍເລີຍວ່າມາເຮັດພໍໄດ້. ເນາະ ເພາະຄົນດຽວມາບໍ່ເຫັນເນາະ. ເພາະບໍ່ເຫັນ ຄົນດຽວມານີ້ບໍ່ເຫັນ ແຕ່ວ່າໄກ່ນີ້ບໍ່ລອດ ບໍ່ລອດແລ້ວ. ຍ່າງເຂົ້າເລີຍບໍ່ລອດ ເພາະວ່າມີປະຕູປິດເນາະ. ໃສ່ລະ ຫ້ອງນອນເຈົ້ານະ ໃສ່ເບິ່ງກ່ອນ ຂໍອະນຸຍາດເດີແມ່ເດີ. ໂອ້ ເຂົ້າເບິ່ງດູເຈົ້ານະ ຄືກ້ຽງກວາຍແທ້ບໍ່ເນາະ. ເນາະ. ໃສ່ຫ້ອງນອນເຈົ້ານອນຢູ່ໃດລະ? ນອນຢູ່ນີ້ກັບຍ່າ ແລ້ວກໍນອນຢູ່ກັບເອື້ອຍ. ໂອ້ ສະອາດສະອ້າງເລີຍເນາະ. ມັນເຂົ້າສານຍັງເຫຼືອເທົ່ານັ້ນບໍ່ລະ? ໂດຍ ເອົາມາສອນ. ໂອເຄຊະລະ ເຫັນແລ້ວເນາະ. ມາ ກ້ຽງກວາຍ ເຮືອນຊານ ເຮືອນຊານກໍເນາະ ກ້ຽງສະອາດຊະ. ໂອ້ ລ້ຽງໄກ່ບໍ່? ໄກ່ໄຂ່ບໍ່ແມ່? ໄກ່ ທຳມະດາເຮົານີ້ບໍ່? ໄກ່ນ້ອຍປ່ອຍອອກນອກ. ມີຈັກໂຕ? ໂອ້ ລ້ຽງ 10 20 ໂຕປະມານນີ້ແຫຼະ. ອໍ ມັນໂຕງາມແທ້ເນາະ. ເນາະ ລ້ຽງໄກ່ແບບທຳມະຊາດ ວິຖີຊີວິດ. ຖ້າມີໄກ່ໄຂ່ເນາະ ມາລ້ຽງກໍຄັກຢູ່ເດ້ນີ້. 7 ປີ ເກືອບສ່ຳນ້ຳຊາຍເນາະ. ນ້ຳຊາຍກໍ 10 ປີ ປີນີ້ເນາະ ນ້ຳຊາຍເນາະ. ແມ່ນ 10 ປີ 11 ປີແລ້ວຈັກນ້ຳຊາຍບໍ່? ໃຜໃສ່ເກືອໄກ່ແຕ່ລະມື້ລະ? ຍ່າກັບອັນ ຍ່າຄົນດຽວ ແບບເກືອຜັກ. ໄປ ໄປ ໃຜປູກຜັກນີ້ ເຈົ້າບໍ່ ຫຼືຍ່າ? ຍ່າກັບນ້ອງ. ໂອ້ ປູກນຳກັນ. ໂດຍ ປອດໄພເນາະ. ໄດ້ຢູ່ແລ້ວແມ່. ບໍ່ ອັນວ່າບໍ່ມີນ້ຳແຫຼະ ອັນ ມີແຕ່ສູບມາໄດ້ບໍ່? ມີແຕ່ສູບມາແລ້ວມັນກໍບໍ່ແຫ້ງ. ສູບກັນເນາະ. ໃຜເປັນຄົນສູບລະ? ສູບນຳກັນເບິດນັ້ນແຫຼະ ນີ້ບໍ່ໄດ້ແຫ້ງອັນນີ້. ສູບໄດ້ບໍ່ເຈົ້ານະມຸກ? ສູບບໍ່ໄດ້ ບໍ່ໄດ້. ສູບບໍ່ຄ່ອຍໄດ້ປານໃດ. ອໍ ຍຸງບໍ່ນະ? ຍຸງບໍ່? ຍຸງຫຼາຍໃນຊ່ວງນີ້ໜ້າຝົນເນາະ. ແລ້ວຢູ່ພຸ້ນນີ້ໄດ້ໃຊ້ແມ່ຂັງຍັງໃສ່ໄກ່ບໍ່? ໄກ່ ມ່ວນນ້ອຍອັນນີ້ ມ່ວນນ້ອຍ ຕົວແຍກເນາະ. ຖ້າບໍ່ແຍກນີ້ກໍສັບກັນ ສ່ຳກາມ່ວນ. ບໍ່ມີໄຮ່ໄຕ່ຂຶ້ນບໍ່? ບໍ່ ບໍ່. ແຕ່ວ່າໄກ່ຢູ່ພື້ນຕາລາງເຮືອນ. ແມ່ນ ແມ່ນ ມັນມີໄຮ່ມີຫຍັງ ມີສັງກະສີເຮັດມຸງອອກໄປຕົວນັ້ນຕ່າງຫາກເນາະ. ແບບຄືຕົວນັ້ນເນາະ. ເອົາໄປໄວ້ພຸ້ນເດ້ ມັນໄກ່ນ້ອຍມັນບໍ່ມີ. ອໍ ແຕ່ວ່າເປັນຮາງໄກ່ນັ້ນແມ່ນຢູ່. ຄັນເປັນຮາງໄກ່ລະຢູ່ພຸ້ນ ຄັນເອົາຮາງໄກ່ເຂົ້າມາລະບໍ່ໄດ້. ແມ່ນ. ແມ່ນແຫຼະ ຄືມີໃສ່ຫືດໃສ່ຢາງແຫຼະ ອັນແບບໃດຊັ້ນແມ່ ຄືມີໄຫຼບໍ່? ເພິ່ນຊື້ມາໃຫ້ເດ້ ອັນນັ້ນກໍດີ ເພິ່ນຊື້ມາໃຫ້ ແລ້ວມັນບໍ່ທັນໄດ້ມີໄດມີຫຍັງຫັ້ນນາ. ມັນບໍ່ທັນມີໄດມີໄຟ ແລ້ວມັນກໍເລີຍບໍ່ໄດ້ໃຊ້. ໂດຍ. ເພິ່ນຊື້ມາໃຫ້ ອັນນັ້ນບໍ່ພໍມີສາຍໄຟ ວ່າຊິມາຕໍ່ນຳນາງແຫຼມ ແລ້ວມັນຫຼາຍຄົນໃຊ້. ເອົາໄວ້ຕໍ່ນຳສາວກິນນີ້ບໍ່? ວ່າຊິຕໍ່ນຳນາງແຫຼມຫັ້ນແຫຼະ ມັນນີ້ມັນຫຼາຍຄົນໃຊ້ນຳລາວແຫຼະ ຢ້ານໄຟໄໝ້ຂອງຕອກຂອງ ແມ່ນ ມັນຫຼາຍຄົນໃຊ້. ແມ່ນ ມັນເກີນກຳນົດແລ້ວ ແບບເຮົາເກີນ ມັນສອງ ເກີນໃຊ້ເກີນແລ້ວກັນ ໃຊ້ອີກກໍຊິເປັນສາມເຮືອນຫັ້ນນາ. ກໍເກງໃຈເຂົາ. ໝູ່ຜ່ານມາ ອັນສອງສາມມື້ຜ່ານມາ ບ້ານເຮົາກະໝູ່ບ້ານ ແມ່ນ ນ້ອຍເນາະ. ບ້ານບ່າວຕູນ ບ້ານບ່າວຕູນ ບ້ານນ້ອງເທ່. ແມ່ນ. ອັນນັ້ນກະໄຟລັດວົງຈອນ ນັ້ນກະໄໝ້ເບິດນະ. ແມ່ນ. ອັນໃດ ມັນນີ້ເພິ່ນແຮ່ງຫຼາຍຄົນໃຊ້ ແລ້ວກໍ ໂອ້ຍ ເກງໃຈ. ຖ້າເປັນຫຍັງມາມັນອັນຕະລາຍເນາະແມ່ເນາະ. ມັນຍາກ. ມັນຊິຍາກ. ເຈົ້ານະເປັນໃນນາມຍ່າເນາະ. ຍ່າພໍ່ ອັນເປັນແມ່ຂອງພໍ່ເຂົາມື້ນີ້. ແຕ່ວ່າພໍ່ກັບແມ່ຍັງຢູ່ນຳກັນຢູ່? ຍັງຢູ່ນຳກັນຢູ່. ແຕ່ເພິ່ນຢູ່ໃນເມືອງພຸ້ນ. ຢູ່ໃນເມືອງພຸ້ນແຫຼະ. ເຮັດວຽກເຮັດງານຢູ່ພຸ້ນ. ວຽກກໍ ອັນນັ້ນແຫຼະ ຄືເວົ້າ ກໍຄືເວົ້າແຫຼະ ວຽກງານຢູ່ບ້ານເຮົາເນາະ ພໍໄດ້ກຸ້ມປາກກຸ້ມທ້ອງ. ກຸ້ມກໍບໍ່ກຸ້ມແລ້ວ ເງິນນະ ເນາະ ແຮງງານບ້ານເຮົາເນາະ. ແມ່ນ ໄປມາຊິແລ້ວແທ້ຊິບໍ່ພໍພຸ້ນແຫຼະເນາະ. ບໍ່ພໍແລ້ວ ຄັນບໍ່ປູກ. ແຕ່ວ່າດິນນີ້ເປັນດິນຂອງເຮົານະແມ່ເນາະ. ໂດຍ ເພິ່ນອັນນັ້ນໃຫ້ແລ້ວ. ທາງຜູ້ໃຫຍ່ຊື້ໃຫ້ບໍ່? ຜູ້ໃຫຍ່ຊື້ໃຫ້. ຜູ້ໃຫຍ່ທາງນ້ອງພາມີບໍ່? ທາງອັນພຸ້ນແຫຼະ ສະພານບຸນມານຳນັ້ນ ນ້ອງພາມີເພິ່ນຫັ້ນແຫຼະ. ຖືວ່າເປັນດິນຂອງເຮົາແຫຼະ ກໍໂອເຄເນາະ. ໂດຍ ດິນດອນຕອນຫຍ້າ ຖ້າມີເຮືອນມີຊານ ຖ້າມີເງິນກໍແມ່ນໄດ້ຕັ້ງບ້ານຕັ້ງຫຍັງກໍສຳບາຍ. ຖືວ່າໄດ້ສ່ຳນີ້ໄປກ່ອນກໍຖືວ່າໂອເຄ. ສ່ຳນີ້ກໍພໍຢູ່ແຫຼະ. ເນາະ ປູກຜັກປູກຫຍ້າ ວິຖີຊີວິດແບບ ຜັກບົ່ວຜັກຫອມມາປູກນຳ ໃຫ້ທາງນ້ອງນາງເອົາໄປຂາຍນຳພ້ອມ. ໂດຍ. ແມ່ນ ຜັກຫອມປູກຍາມນີ້ຂຶ້ນຢູ່ບໍ່ແມ່? ບ່ອນເຮົາມີໃນ ຜັກຫອມອີຫຍັງ? ຜັກຫອມປ້ອມອີຫຍັງນີ້. ມັນຍາມຝົນມັນຢາກອັນນັ້ນ ມັນຢາກເນົ່າບໍ່? ມັນຢາກເປື່ອຍ. ຖ້າເຮົາປູກນີ້ເຮົາຕ້ອງມີ ກັບຜົ້ວຄືກັນ ມັນຢາກເປື່ອຍ. ໜ້າຝົນເນາະ. ຈັ່ງວ່າເຮົາເຮັດຮ້ານຂຶ້ນ ມັນຈັກໜ້ອຍຝົນເລັ່ງ ຈັກໜ້ອຍນີ້ແຮງກວ່ານັ້ນແຫຼະ ບໍ່ໄດ້. ເຮັດກິນຫຍັງຊະ ຢູ່ຫຼັງຟືນຫຼັງໄຟຫັ້ນນະ? ວ່າຊິທອດໄຂ່ ໄຂ່. ໂອ້ ຊິທອດໄຂ່ອັນໃນຫ້າງນັ້ນບໍ່? ບໍ່ ໄຂ່ອັນມາແຕ່ຕະຫຼາດ ເອື້ອຍເພິ່ນເອົາມາ ຊື້ມາ. ຊິທອດໄຂ່ ຊິກິນເຂົ້າເຊົ້າ? ໄວ້ຕອນທ່ຽງຈັກໜ້ອຍນີ້ແຫຼະ. ໂອ້ ເຂົ້າເຊົ້າກິນແລ້ວ? ກິນແລ້ວ. ອໍ ແລ້ວຫຍັງກິນເຂົ້າເຊົ້າ? ປົ່ນປາທູ. ປົ່ນປາທູ. ໂດຍ. ແຕ່ວ່າຢູ່ຜູ້ນີ້ຄືຊິເວົ້າເກັ່ງແດ່ ຜູ້ນີ້ງຽບໆ ນ້ຳຝົນນີ້ ຝົນຊິຕົກບໍ່ນີ້ວະ? ຄຶ້ມໆແທ້ນີ້ ເຄີຍເຫັນຢູ່ບໍ່? ເຄີຍເຫັນສາວຢູ່ບໍ່ລະ? ເຄີຍເຫັນຢູ່ບໍ່? ຊື່ຢູ່ ຮູ້ຢູ່ບໍ່ ສາວຊື່ຫຍັງ? ບໍ່ຮູ້. ນ້ຳຝົນນີ້ ເຫັນ ກັບບໍ່ຮູ້ຄືກັນ ບໍ່ເຄີຍເຫັນໜ້ານະ. ບໍ່ເຄີຍເຫັນໜ້າ. ຖ້າສົມມຸດວ່າຊວນໄປຊື້ຂະໜົມຊິກ້າໄປນຳຢູ່ບໍ່? ກະຖ້າວ່າບໍ່ຮູ້ຈັກກໍບໍ່ໄປ. ເອີ ຄືຮູ້ຈັກກັນແບບນີ້ກ້າໄປແລ້ວບໍ່? ກ້າແລ້ວ ຊິເຮັດມື້ດຽວໜຶ່ງ ຄືຊິກ້າ. ເອີ ແຕ່ວ່າຊວນກໍຊິກ້າໄປຢູ່ເພິ່ນນະ. ມາແບບກະທັນຫັນມື້ນີ້ເນາະ ບໍ່ໄດ້ຊື້ຫຍັງມາ ແມ່ນ ໃຫ້ພີ່ນ້ອງເອີຍ. ກໍມີແຕ່ວັນນີ້ເຮົາເຂົ້າມາຖາມເລື່ອງຟືນເລື່ອງໄຟເດີແມ່ເດີ. ໂດຍ. ຖ້າວ່າມີອີ່ຫຍັງຄືບໜ້າກໍດຽວເຮົາຊິເຂົ້າມາຫາໃໝ່. ໂດຍ. ແຕ່ວ່າເລື່ອງເງິນຢືມຫັ້ນ ບອກທາງນ້ອງນາງວ່າພັກເບິ່ງກ່ອນເນາະ ເທື່ອທາງມີຜູ້ໃຫຍ່ເພິ່ນໄດ້ຊ່ອຍເຂົ້າມາອີ່ຫຼີ. ແມ່ນ. ໂດຍ ເຮົາກໍໄດ້ເຂົ້າມາແບບເຊີບໆຖາມກ່ອນ. ໂດຍ. ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງເອື້ອຍເພິ່ນກະເປັນຄົນໃຈບຸນຊ່ອຍຕະຫຼອດມາ ແຕ່ວ່າຄັນເພິ່ນບໍ່ຂັດຂ້ອງອີ່ຫຍັງກະຄືຊິບໍ່ມີອີ່ຫຍັງຜິດພາດເນາະ. ໂດຍ. ໂດຍ ແຕ່ວ່າຕອນນີ້ຫັ້ນເງິນກະຍັງບໍ່ໄດ້ມາ ແຕ່ວ່າເອື້ອຍລາວຢາກໃຫ້ທາງ ມາບອກທາງແມ່ກັບນ້ອງນາງວ່າ ພວກເຮົາຢາກໃຫ້ຢືມຫັ້ນນະ ຢ້ານວ່າ ໂດຍ ເປັນໜີ້ເປັນຫຍັງມາແຫຼະ ມັນຊິເຮັດໃຫ້ເຮົາມີຄວາມຄິດໄດ້ເນາະ ຄິດ ແມ່ນ ຄຽດໄດ້ ມັນຄິດຫຼາຍໄດ້ແຫຼະເນາະ ມັນຫາບໍ່ໄດ້ເນາະ. ແມ່ນ. ເງິນ 10,000 ບາດນີ້ ຄືເຮົາເຮັດແບບນີ້ນີ້ ບໍ່ ຫຼາຍໄດ໋ ຫຼາຍ ເຮົາຫາບໍ່ໄດ້ແລ້ວມັນຫຼາຍ. ປີໜຶ່ງນີ້ຄືເຮົາປູກຜັກປູກຫຍ້ານີ້ ກະໄດ້ຢູ່ບໍ່ແມ່? ບໍ່ໄດ້ໄດ໋ ບໍ່ໄດ້. ສົມມຸດວ່າໄປຂາຍກະເທື່ອ 20 30 40 50 ມາ ໄປຊື້ຫັ້ນຊື້ນີ້ມາ ໄປໝົດຊະເນາະ. ແມ່ນ. ມັນຊິຫຼາຍປານໃດ ແຕ່ມັນກໍບໍ່ໄດ້ຕັດຂາຍຊຸມື້ເດ້ເນາະ. ມັນກໍບໍ່ໄດ້ຕັດຂາຍຊຸມື້ອີກບາດນີ້. ໂດຍ. ດົນໆຈຶ່ງໄດ້ໄປຂາຍ. ໂດຍ ໂດຍ. ຊັ້ນມື້ນີ້ສາວບັນນາຊິຊື້ຂະໜົມມາຝາກເດີຫຼ້າເດີ. ນີ້ສາວບຸນເດີ. ໂດຍ. ໂດຍ ຫຼືວ່າເອີ້ນແມ່ບຸນກໍໄດ້. ແມ່ນ. ດຽວໄດ້ລູກສາວເພີ່ມຢູ່ນະ ມີລູກສາວຄົນດຽວໜຶ່ງ. ອັນນີ້ຊິເອົາໃຫ້ໄວ້ຊື້ກິນເດີຫຼ້າເດີ. ອ່ະ ເວົ້ານຳ ເອົາລະ ໂດຍ ເປັນເງິນທາງພຸ້ນນະ ແມ່ຈູດີ້ເນາະ ເພິ່ນໄດ້ຝາກໄວ້ນຳສາວບຸນ ຫຼືວ່າເອື້ອຍຈູດີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເພິ່ນໄດ້ຝາກໄວ້ ແລ້ວທາງສາວບຸນເຫັນຄິດຫຼາຍກໍເອົາໃຫ້ພໍດີແຫຼະ ເຫັນນ້ອງໄຂ່ມຸກເປັນຕາແພງ ເປັນຕາຮັກ ເວົ້າເກັ່ງເນາະ. ໂດຍ. ເອົາໃຫ້ເພິ່ນເດີເອື້ອຍເດີເນາະ. ຝາກຂອບໃຈເພິ່ນດ້ວຍລະ. ຂອບບຸນຂອບຄຸນ. ຊື່ອີ່ຫຍັງລະ? ເອື້ອຍຈູດີ້ ຫຼືວ່າແມ່ຈູດີ້ກໍໄດ້. ແມ່ຈູດີ້. ໂດຍ ກາບຂອບຄຸນຂອບຄຸນແມ່ຈູດີ້ເດີ ທີ່ວ່າເອົາເງິນ 100,000 ໃຫ້ນ້ອງມຸກນີ້ ແລະ ໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີແມ່ເດີ ສາທຸ. ສາທຸ. ບໍ່ເປັນເນາະ. ສາວບຸນເບິ່ງບໍ່ຜິດອີ່ຫຼີ. ນ້ຳຝົນເດີ ນ້ອງວ່າ ບໍ່ເປັນຜົນຍາອີກໄດ໋. ນ້ຳຝົນນ້ອງເດີ. ເວົ້າເບິ່ງອີ່ຫຼ້າ. ຝົນຊິຕົກເດີ ນີ້ສາຍນິ່ງໆ. ຢາກໄດ້ກັບເອື້ອຍ ຫຼິ້ນວານນີ້. ອ້າວ ບາງທີອັນບໍ່ຢາກໄດ້ບໍ່ລົດຖີບນະ? ບໍ່ຢາກໄດ້ນະລົດຖີບ ຂີ່ໄປໂຮງຮຽນ. ເອື້ອຍນະຂີ່ເປັນ ຊື່ດີເນາະ. ແມ່ນ. ເອື້ອຍນະຂີ່ໄດ້ລົດຖີບ. ແຕ່ບໍ່ມີເວີຍລະລົດຖີບ ບໍ່ມີ. ໂດຍ ໄປຊັ້ນ ມີແຕ່ວ່າສ່ຳນີ້ເດີແມ່ເດີ ເຂົ້າມາແຈ້ງ ແຕ່ວ່າເງິນນຳລູກຫັ້ນຕອນນີ້ຍັງບໍ່ມີ ແຕ່ມາຖາມເບິ່ງເລື່ອງຟືນເລື່ອງໄຟ ຖ້າມີກະຈັກມື້ລູກຊິເຂົ້າມາຫາໃໝ່. ໂດຍ ໄປຊັ້ນ ຄລິບນີ້ທາງສະບຸນກະກ່ອນອື່ນຂໍຂອບຄຸນຂອບຄຸນທາງເອື້ອຍຈູດີ້ຫຼາຍໆເດີເນາະ ທີ່ໄດ້ຝາກເງິນຝາກຄຳໄປຢູ່ນຳສະບຸນໃນມື້ນີ້ແຫຼະ ນ້ອງກະໄດ້ມອບໃຫ້ທາງນ້ອງໄຂ່ມຸກເນາະ ໄປຊື້ຢູ່ຊື້ກິນໄດ້ລະເດີ. ໂດຍ ຄລິບນີ້ທາງເຮົາກະຊິໄດ້ຂໍລາພີ່ລານ້ອງໄປກ່ອນເນາະ. ສະບາຍດີເດີແມ່ເດີ. ໂດຍ ສະບາຍດີ.